ເອີ້ນມາກະຄືຢາກໃຫ້ປອງດອງກັນເດີນ້ອງເດີ. ໂດຍ ຢາກໃຫ້ປອງດອງກັນ ເພາະວ່າໃຫ້ຕ່າງຄົນຕ່າງເຫັນໃຈກັນເນາະ. ໂດຍ. ຄິດໄດ້ໃດ ຂ້ອຍບໍ່ໄດ້ເບິ່ງເອື້ອຍ ໃຜຊິເບິ່ງໃຫ້? ດີແລ້ວເນາະ ເພາະວ່າລາວກະ ລູກກະຕັ້ງສີ່ຄົນ ພີ່ນ້ອງເອີຍ. ເຈົ້າມາປຸກຢູ່ນີ້ແຕ່ເຫິງແລ້ວບໍ່ຊະເນາະ? ໄດ້ຈັກປີແລ້ວນີ້ນະ? ຍັງບໍ່ຮອດປີ ໝົດປີນີ້ກໍໄດ້ແລ້ວ ປີປາຍເນາະ. ແຕ່ກ່ອນນີ້ດິນກໍບໍ່ມີໄດ໋ພີ່ນ້ອງ ອາໄສດິນທາງອັນພີ່ເຂີຍຄືກັນ ທາງເອື້ອຍນ້ອງນະ. ຢູ່ນຳກັນ ແລ້ວກໍເລີຍອັນນ່າ ທາງພີ່ເຂີຍເລີຍເອົາມາຢູ່ນີ້. ອາຍຸ ແມ່ນແນວໃດເກາະ? ເປັນກະເພາະ. ເປັນກະເພາະ. ຄັນວ່ານັ້ນກໍເອົາອັນນ່າ ຜ້າກະຈາດກໍໄດ້ເນາະ ເອົາມາປິດນະພີ່ນ້ອງ ປະມານຈັກອັນນີ້. ບາດສຽງນ້ອງນ້ອຍ ສຽງໄຫ້ບາດນີ້ເນາະ. ເອົາ ກະດຽວຂໍເວລາແປັບໜຶ່ງເນາະ. ລູກລາວໄຫ້ພີ່ນ້ອງ ສຳລັບທາງນ້ອງສາວຂອງທາງແມ່ນ້ອງເອິງ ແມ່ນແລ້ວເນາະ. ໂດຍ ນ້ອງສາວເນາະ. ໂດຍ. ແຕ່ວ່າກໍບໍ່ຄືກັນປານໃດເນາະ ນີ້ແຫຼະນີ້ເນາະ. ເອົາ ດຽວ ສະບາຍດີ ນັ້ນແຫຼະພີ່ນ້ອງ ພູດຄຸຍນຳກັນອີກເນາະ ເພາະວ່າສ່ວນຫຼາຍເຮົາເຂົ້າມານີ້ກໍມີແຕ່ທາງຜູ້ເປັນເອື້ອຍເນາະ. ໂດຍ. ມື້ນີ້ກໍເລີຍ ຢາກອັນສຳພາດທາງຜູ້ເປັນນ້ອງນຳແດ່ເນາະ ເພື່ອຄວາມຮູ້ຈັກທາງພີ່ນ້ອງປ້າລຸງ FC ເຮົານຳກັນພີ່ນ້ອງເອີຍເນາະ. ກະນີ້ແຫຼະ ຢູ່ຂ້າງໂຮງຮຽນເນາະ. ໃຄແດ່ມື້ນີ້ຟ້າຝົນຢຸດເຊົາເນາະ. ໂດຍ. ພໍໄດ້ຍ່າງມັນກະໂອເຄແດ່ຈັກໜ້ອຍພີ່ນ້ອງເອີຍເນາະ. ໂດຍ. ເນາະ ເອົາ ສະບາຍດີເນາະ. ສະບາຍດີ. ເອົາ ນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ກະເປີດພາບມານີ້ກະນີ້ແຫຼະພີ່ນ້ອງເນາະ ຢາກນຳສະເໜີໃຫ້ທາງປ້າລຸງ FC ເຮົາເນາະ ທີ່ຕິດຕາມແລ້ວກະຮັບຊົມເນາະພີ່ນ້ອງເອີຍ. ກະອັນນ່າ ເອື້ອຍກັບນ້ອງ. ໂດຍ. ເອື້ອຍກັບນ້ອງແທ້ໆເດ້ເນາະ. ໂດຍ. ນ້ອງຫຼ້າແທ້ໆ. ອັນນີ້ນັ້ນຊື່ນ້ອງຫຼ້າເນາະ. ໂດຍ. ແຕ່ວ່າຊື່ແທ້ໆນີ້ຊື່ຫຍັງເກາະ? ໂດຍ ຊື່ຕີ ຊື່ນ້ອງຕີ. ໂດຍ. ນ້ອງຕີໄດ໋ພີ່ນ້ອງເອີຍເນາະ. ໂດຍ. ເຮືອນຊານລາວກໍຢູ່ຫຼັງນີ້ແຫຼະພີ່ນ້ອງ ທີ່ຂ້າງໆເຮົາ ເຮົາຢືນຢູ່ນີ້ແຫຼະເນາະ. ເຮືອນລາວກໍຍັງບໍ່ທັນແລ້ວຢູ່ເນາະ. ໂດຍ. ຜ້າບັດແອ້ມເປື່ອຍເບິດແຫຼະພີ່ນ້ອງເອີຍ ໂລ່ງຈົງໂປ່ງຈົງເປ່ງຢູ່. ແມ່ກໍ ໂອ້ຍ ຈັກຊີນີ້ເປືອກໝົດ ປຽກໝົດ ນອນກາງຄືນ. ໂອ້ຍ ບໍ່ໄດ້ ເນາະ ນອນກໍບໍ່ໄດ້ຊ້ຳ. ຄັນຊິເວົ້າກໍຕອນນີ້ນັ້ນໜັກທັງສອງ ຄັນຊິເວົ້າ. ໂດຍ. ແຕ່ວ່າກໍ ແຕ່ນ້ອງກໍບໍ່ເຖິງກັບໜັກຄືເອື້ອຍເນາະ. ໂດຍ. ເພາະວ່າຍັງມີເຮືອນຢູ່ ແຕ່ວ່າເຮືອນກໍອັນນ່າ ຫຼັງຄາກໍຮົ່ວ ແລ້ວກໍຝາຮອບໆນີ້ບໍ່ມີເນາະ. ໂດຍ. ດຽວຈັກໜ້ອຍ ດຽວຊິຂຶ້ນໄປຣີວິວໃຫ້ທາງພີ່ນ້ອງເຮົາໄດ້ຮັບໄດ້ຊົມເບິ່ງນຳກັນເນາະ ສຳລັບທາງເຮືອນຂອງທາງນ້ອງຕີພີ່ນ້ອງເອີຍເນາະ. ກະເປັນພີ່ນ້ອງກັນແທ້ໆ ແລ້ວກະ ໂດຍ ອັນນ່າ ນ້ອງຕີນີ້ອາຍຸເທົ່າໃດເກາະດຽວນີ້ນະ? ຈະເວົ້າມື້ນັ້ນນີ້ 18 ແລ້ວບໍ່? ໂດຍ. ຮອດແລ້ວເອີຍ 20. ຮະ? ຮອດແລ້ວເອີຍ 20 ເດ້. 20. ໂດຍ. ແຕ່ວ່າເອົາຜົວນີ້ 13 ປີ ສະໝໍຈອນນະ. ໂດຍ. ເອົາຜົວ 13 ປີແລ້ວກໍຍັງບໍ່ທັນໄດ້ອັນນີ້ຢູ່ນີ້ເນາະ. ຍັງນະ ຢຽບຕີນກັນ. ໂອ້ຍ ສະແດະນີ້ເນາະ. ເອົ້າ ຮັກແພງກັນຊະເນາະ ຢຽບຕີນກັນ. ເອົາ ຕໍ່ກັບຕົວນີ້ກະ ບໍ່ຊຽງເອີ້ນມາກະຄືຢາກໃຫ້ປອງດອງກັນເດີນ້ອງເດີ. ໂດຍ. ຢາກໃຫ້ປອງດອງກັນ ເພາະວ່າໃຫ້ຕ່າງຄົນຕ່າງເຫັນໃຈກັນເນາະ. ໂດຍ. ຄັນວ່າຍົກຕົວຢ່າງຄືທາງແມ່ນ້ອງເອິງ ບາດລາວກະຖືກທາງ ຄືວ່າອ້າຍຫັ້ນແຫຼະເນາະ ຄືຊຸມເຈົ້າຫັ້ນແຫຼະເນາະ. ໂດຍ. ກະບໍ່ໃຫ້ຢູ່ນຳ ແລ້ວກະພັດພາກອອກມາຢູ່ນີ້. ໂດຍ. ແລ້ວກະມາຢູ່ກັບນ້ອງ ບາດນີ້ກະຢາກໃຫ້ປະຄັບປະຄອງກັນຫັ້ນແຫຼະເນາະ. ໂດຍ. ບໍ່ປະບໍ່ຖິ້ມກັນ. ຈັກໜ້ອຍບັດວ່າ ໂອ້ຍ ມາຢູ່ນີ້ກໍວຸ່ນວາຍອີກ ຮ້າຍກັນຜິດກັນອີກ ບໍ່ຈັກທາງໄປເດ້. ບໍ່. ກໍບໍ່ໄດ້ຄິດລະວ່າເນາະ. ໂດຍ. ຄິດໄດ້ໃດ ຂ້ອຍບໍ່ໄດ້ເບິ່ງເອື້ອຍ ໃຜຊິເບິ່ງໃຫ້? ດີແລ້ວເນາະ ເພາະວ່າລາວກະ ລູກກະຕັ້ງສີ່ຄົນ ພີ່ນ້ອງເອີຍ ມີຫຍັງກະແບ່ງກັນກິນ ຄືທາງບໍ່ຊຽງເອົາຫຍັງມາມອບໃຫ້ ຫຼືວ່າທີມງານ ຫຼືຜູ້ໃຫຍ່ເພິ່ນຊ່ວຍເຫຼືອເບື້ອງຕົ້ນ ກະແບ່ງໃຫ້ລາວນຳເນາະ. ໂດຍ ເພາະວ່າກະ ລາວກະມີລູກນ້ອຍຄືກັນ. ລູກເຈົ້ານັ້ນສອງຄົນເດ້ເນາະ? ໂດຍ ສອງຄົນ. ຂ້ອຍກໍບໍ່ມີຂີ້ດິນຢູ່ ນີ້ກໍຂີ້ດິນອ້າຍເຂີຍຂ້ອຍ. ໂດຍ ແມ່ນ ໂຕນີ້ອັນບໍ່ຊຽງຮັບຮູ້ແລ້ວ ເພາະວ່າອັນ ຄືອັນນ່າ ທາງແມ່ນ້ອງເອິງມັນເວົ້າໃຫ້ຟັງແລ້ວກ່ອນໜ້າເນາະ ແລ້ວກະບໍ່ຊຽງກໍຮັບຮູ້ແລ້ວ ເພາະວ່າທາງມີຄົນເພິ່ນກໍບອກຢູ່ຫັ້ນນະ. ໂດຍ. ແຕ່ວ່າອັນນີ້ນະ ເຈົ້າມາປຸກຢູ່ນີ້ແຕ່ເຫິງແລ້ວບໍ່ຊະເນາະ? ໄດ້ຈັກປີແລ້ວນີ້ນະ? ຍັງບໍ່ຮອດປີ ໝົດປີນີ້ກໍໄດ້ແລ້ວ ປີປາຍເນາະ. ແຕ່ກ່ອນນີ້ມັນຊິມີເປັນປ່າກ້ວຍເດ້ຢູ່ນີ້ເນາະ. ໂດຍ. ບັດນີ້ອັນທີ່ວ່າປັບທີ່ດິນໂຕນີ້ນັ້ນ ທາງອັນພີ່ເຂີຍຊັ້ນບໍ່ລາວເຮັດ? ໂດຍ. ບັດນີ້ນັ້ນເຈົ້ານັ້ນໄດ້ຜົວມາແລ້ວບໍ່ມີໝ່ອງໄປ ກໍເລີຍມາປຸກຢູ່ນີ້ເຈົ້າກໍເນາະ. ໂດຍ. ໂດຍ. ມາຢູ່ນີ້ກໍປະມານເກືອບປີເນາະ. ດິນກໍບໍ່ມີໄດ໋ພີ່ນ້ອງ ອາໄສດິນທາງອັນພີ່ເຂີຍຄືກັນ ທາງເອື້ອຍນ້ອງນະ. ໂດຍ. ຢູ່ນຳກັນ ແລ້ວກໍເລີຍອັນນ່າ ທາງພີ່ເຂີຍເລີຍເອົາມາຢູ່ນີ້. ອາຍຸສະອາລສຽງ. ແມ່ນແນວໃດເກາະ? ເປັນກະເພາະ. ເປັນກະເພາະ. ແໝ ຢ່າເຮັດ ຢ່າເຮັດກັບໂລກທ້າທາຍ. ເຈົ້າກິນເຂົ້າຢູ່ບໍ່? ກິນແລ້ວ. ກິນໜໍ່ໄມ້ຫຼາຍກໍບໍ່ດີໄດ໋. ໂດຍ. ຈັກໜ້ອຍເປັນກະເພາະນີ້ ໂອ້ ຍາກໄດ໋ ບໍ່ມີເງິນໄປໂຮງໝໍນີ້ ຊວຍອີກເລີຍ. ໂດຍ. ໜໍ່ໄມ້ກໍລົດຈັກໜ້ອຍເນາະ. ໂດຍ. ມັນເຈັບແສບໃຊ່ບໍ່? ໂດຍ ເຈັບມື້ນີ້ນີ້ກະ ມື້ວານນີ້ກະກິນເຂົ້າແລ້ວຄືກັນ. ເຈັບ. ເພາະນັ້ນລາວກິນເຂົ້າບໍ່ຕົງເວລາ. ໂດຍ. ກິນເຂົ້າບໍ່ຕົງເວລາແລ້ວມັນຊິແສບກະເພາະ. ດຽວເດີ ແປັບໜຶ່ງເດີ ບໍ່ຊຽງຊິເອົາຂະໜົມມາໃຫ້ກິນກ່ອນ. ໂອ້ຍເນາະ ພີ່ນ້ອງ ຈັກໜ້ອຍເປັນລົມເປັນແລ້ງອີກແລ້ວ. ເອົາຕົວອ່ອນກໍໄດ້ ອ່ະ ເອົາ ກິນໂລດອັນນີ້ ມັນຊິຮອງທ້ອງເຈົ້າ. ລຸກຢືນກິນກໍໄດ້ ລຸກ. ເອົາແລ້ວ ຈະໄປຫາໜໍ່ໄມ້ບໍ່ມື້ນີ້? ໄປເສຍຫຍ້າ. ແລ້ວລະບໍ່? ແລ້ວ ມື້ນີ້ນາງເອິງຊ່ອຍກັບທ້າວເທິງໄດ້ໄປນຳ ນຳແມ່ ອັນນ່າ ລູກເນາະ. ໂດຍ. ລູກໄປຊ່ອຍ ສາມຄົນ. ໂອ້ ດີແທ້. ເອົາກິນກ່ອນ ພໍໄດ້ຮອງທ້ອງ. ກິນໂລດ ນ້ອງກໍກິນນຳກັນໂລດ. ມັນຊິໄດ້ອັນນີ້ເນາະ. ເອົາໄປເອົາມາກໍໜ້າເຫັນໃຈທັງເອື້ອຍກັບນ້ອງແລ້ວບັດນີ້ພີ່ນ້ອງ ຄອບຄົວນີ້ ເພາະວ່າເລື່ອງທີ່ດິນຫັ້ນແຫຼະ ຄັນຊິເວົ້າກະ ເບິ່ງເຮືອນລາວ ເບິ່ງໂລ່ງໄປເບິດເລີຍ. ອັນບໍ່ມີຝາໃສ່ຊັ້ນບໍ່ເຮືອນເຈົ້າ? ບໍ່ມີຝາໃສ່. ຝາສີຂາວກໍເອົາຝາເອື້ອຍນີ້ມາໃຫ້. ຝາບັດນະ? ບໍ່ ຝາຢູ່ໃນຫັ້ນເດ້. ອໍ ແຕ່ວ່າ ສີຂາວຫັ້ນ ຕົວສີຂາວ. ຢູ່ເທິງຫັ້ນມີອັນນ່າ ເພດານຊັ້ນບໍ່? ໂດຍ. ເພດານນີ້ຄືຂອງທາງແມ່ນ້ອງເອິງ. ໂດຍ. ແຕ່ກ່ອນໜ້າພຸ້ນບໍ່? ໂດຍ. ອໍ ແຕ່ເຮືອນຄົວນະ. ນະ ກິນຄ່ອຍຄ້ຽວ ມັນບໍ່ບົນບໍ່ເຜັດດອກ ຂະໜົມໂຕນີ້ນະ. ກິນແລ້ວເຈົ້າໄປກິນນ້ຳນຳເດີ. ໂອ້ ອັນຕະລາຍເດ້ ກະເພາະນີ້ ແມ່ນດອກ ບໍ່ຊຽງກໍເຄີຍເປັນມາແລ້ວ. ເປັນມານີ້ ໂອ້ຍ ໜ້າບິດໜ້າງໍນີ້ ເມື່ອຍແລ້ວເດ້. ບັດນີ້ທາງອັນນ້ອງລະ ອະນາຄົດນີ້ຄືຊິຢູ່ໄດ້ຈັກປີເທົ່າໃດຊະ ບັດນີ້ຊິຢູ່ນີ້ນະ? ທາງອັນເຂີຍລາວຊິໃຫ້ຢູ່ຕະຫຼອດໄດ້ບໍ່ ຫຼືວ່າແບບໃດ? ດິນຢູ່ນີ້ນະ. ຂ້ອຍກໍບໍ່ຮູ້ຄືກັນ. ບໍ່ໄດ້ຖາມລາວບໍ່? ໂດຍ. ອໍ ແຕ່ວ່າຖ້າຍົກຕົວ ເອື້ອຍຂ້ອຍມາຂໍຢູ່ນີ້ ອ້າຍເຂີຍຂ້ອຍໃຫ້ຂ້ອຍຫາດິນໃໝ່ ຂ້ອຍບໍ່ມີເງິນ. ອໍ ລາວກໍບອກຢູ່ວ່າໃຫ້ເຈົ້ານະຫາທີ່ດິນໃໝ່ຢູ່. ໂດຍ. ໂອ້ ແຕ່ວ່າຫາກນີ້ໄດ້ເຮົາມັນບໍ່ມີໝ່ອງໄປເນາະ. ໂດຍ. ກໍອົດທົນສູ້ກ່ອນ. ກໍກິນບໍ່ໄຫວນະ. ໄປກິນນ້ຳກ່ອນໄປ. ເຈົ້າໄປກິນນ້ຳແລ້ວຈັ່ງຍ່າງມາເດີ. ດຽວຖາມທາງນ້ອງເຈົ້າກ່ອນກໍໄດ້. ໄປກິນນ້ຳ ໃຫ້ລາວກິນນ້ຳກ່ອນ. ນ້ອງ ອັນນີ້ໃສ່ກະເສື້ອ ກະເພາະຂຶ້ນພີ່ນ້ອງເອີຍ ແມ່ນ້ອງເອີງ. ເຈົ້ານັ່ງກ່ອນກໍໄດ້ ເຈົ້າກິນນ້ຳແລ້ວກໍເຈົ້ານັ່ງກ່ອນກໍໄດ້ ໃຫ້ລາວພັກຜ່ອນກ່ອນ. ເນາະ ເອົາ ກະມາຢູ່ ເອົາ ທີ່ດິນຢູ່ກັບຜົວນຳຫຍັງໄດ້ສະ ເຈົ້າບໍ່ໄດ້ມີບໍ່? ບໍ່ມີ. ພໍ່ແມ່ລາວເສຍໝົດແລ້ວ. ພໍ່ແມ່ກໍເສຍເບິດແລ້ວ. ໂດຍ. ອໍ ບັດນີ້ອັນວ່າຢູ່ບ້ານໃດເມືອງໃດ ອັນຜົວເຈົ້າ? ຜົວຂ້ອຍຢູ່ບ້ານ ອັນນັ້ນ ຢູ່ບ້ານວິລະ. ອໍ ມາແຕ່ວິລະພຸ້ນບໍ່? ໂດຍ. ອໍ ມາແຕ່ວິລະ ແຕ່ວ່າມາສ້າງ ມາຫາຢູ່ຫາກິນຢູ່ພີ້ເນາະ. ໂດຍ. ຄອບຄົວທາງພໍ່ກັບແມ່ກະເສຍ ທາງຜູ້ເປັນຜົວ. ແຕ່ວ່າຜົວເຈົ້ານັ້ນຄືລາວກໍໄປໆມາໆຊັ້ນບໍ່? ໂດຍ. ລາວເປັນອັນກ່ຽວກັບລາຊະການແບບເປັນນີ້ບໍ່? ໂດຍ ລາວເປັນທະຫານ. ອໍ ເປັນທະຫານເນາະ. ໂດຍ. ແມ່ນ ນີ້ກໍຕ້ອງທ່ຽວໄປທ່ຽວມາເນາະ. ໂດຍ. ລູກນັ້ນສອງຄົນເຈົ້ານັ້ນເນາະ. ໂດຍ. ນອນແລ້ວພີ່ນ້ອງເອີຍ ບໍ່ໄຫວແລ້ວ ເຈັບທ້ອງ. ລາວບໍ່ຄ່ອຍກິນເຂົ້າບໍ່? ໂດຍ ລາວບໍ່ໄດ້ກິນເຂົ້າ. ຊ່າງເປັນແທ້ນີ້ເນາະ. ລາວໄປຫາໜໍ່ໄມ້ແຕ່ເຊົ້າ ຄັນລາວໄປຫາໜໍ່ໄມ້ ກໍເລີຍບໍ່ໄດ້ກິນເຂົ້າ. ບັດມາປຶບກໍລ້າງໜໍ່ໄມ້ກໍໄປຂາຍຕໍ່ ຍັງບໍ່ໄດ້ກິນເຂົ້າ. ເຂົ້າບໍ່ໄດ້ກິນ ເພື່ອກິນລະບັດທ່ຽງບ່າຍໂມງແຫຼະ. ໂດຍ. ຮຽບຮ້ອຍເລີຍບາດນີ້. ໂອ້ຍ ເບິ່ງເດີ. ແຕ່ວານນີ້ລາວເປັນ. ອໍ ເປັນແຕ່ມື້ວານນີ້. ໂດຍ. ໂອ້ ໂອ້ ແນະນຳບອກລາວແດ່ເດີ. ໂດຍ. ເຈົ້າໃຫ້ລາວກິນເຂົ້າໃຫ້ຕົງເວລາ ໃຫ້ເປັນຫັ້ນເປັນນີ້ມາ ມັນຍາກໄດ໋ ລູກຍັງນ້ອຍຢູ່. ກະເພາະມັນຂຶ້ນມັນກິ້ວມານີ້ ມັນເຈັບ. ມີແຕ່ເຮົານອນນະ ພັກຜ່ອນ ເຮົາກິນນອນພັກຜ່ອນກ່ອນ. ໂດຍ. ກິນເຂົ້າຫັ້ນແຫຼະ. ໂດຍ ໂດຍ. ຍັງບໍ່ຮູ້ວ່າອະນາຄົດນີ້ຈັກຊິໄປຢູ່ໃສ ອັນນີ້ກະເນາະ. ໂດຍ. ເວົ້າຕາມຄວາມເປັນຈິງໂລດເດ້ນີ້ພີ່ນ້ອງ ເພາະວ່າຄືສົມມຸດນີ້ຄືທາງອັນພີ່ເຂີຍເຈົ້າ ເພາະວ່າລາວກໍລູກລາວກໍຫຼາຍເນາະ. ໂດຍ. ເທື່ອນີ້ມີຄອບຄົວ ເຂົາເຈົ້າກໍຕ້ອງມາຢູ່ນີ້ຢູ່ແລ້ວເນາະ. ໂດຍ. ເພາະວ່າດິນເຂົາເຈົ້າກໍບໍ່ຄ່ອຍມີແດ່ເນາະ. ໂດຍ. ຄັນຊິເວົ້າລາວກໍວ່າແພງໄວ້ໃຫ້ລູກລາວ ອັນນີ້ນະ. ທີແລກກໍຄືບໍ່ແຊງວ່າຊິຖາມວ່າຢາກໃຫ້ລາວແບ່ງນີ້ນີ້ແຫຼະ ແຕ່ວ່າລາວບໍ່ແບ່ງໃຫ້ຫັ້ນນະ. ໂດຍ. ແບ່ງ ຄັນວ່າລາຄົງລາຄາ ແລ້ວກໍຈັ່ງແຈ້ງໃຫ້ຮູ້ນຳກັນຫັ້ນນະ ກໍເພື່ອມີຜູ້ໃຫຍ່ຊ່ອຍລາວ. ເອົາໄປເອົາມາ ສອງພີ່ນ້ອງກັນນີ້ແຫຼະພີ່ນ້ອງ ບໍ່ມີທີ່ດິນຢູ່ ອັນນີ້ກໍຢູ່ແບບປຸກໄປກ່ອນເນາະ. ໂດຍ. ໂດຍ. ດຽວພາບໍ່ຊຽງຣີວິວຂຶ້ນໄປເບິ່ງເທິງເຮືອນເຈົ້າໜ່ອຍເດີ. ໂດຍ. ເພາະວ່າມາຫຼາຍຮອບແລ້ວພີ່ນ້ອງ ແຕ່ວ່າບໍ່ມີເວລາຖ່າຍທຳໃຫ້ພີ່ນ້ອງເບິ່ງນຳກັນ. ເປັນນ້ອງຂອງທາງແມ່ນ້ອງເອີງເນາະ. ກະເປັນຄົນແບບເວົ້າກໍຊິຄ່ອຍໆແດ່ຈັກໜ້ອຍຄືກັນຫັ້ນແຫຼະພີ່ນ້ອງເອີຍ. ໄປ ດຽວຍ່າງໄປເບິ່ງນຳກັນຈັກໜ້ອຍ. ຍ່າງໂຄ້ງມາພີ້ກໍໄດ້. ນີ້ແຫຼະພີ່ນ້ອງ ເຮືອນຊານລາວ. ອໍ ໂທ້ ເບິ່ງແດ່ ຝານະເນາະ. ໂພດດີໆ ເປື່ອຍໄປແລ້ວນີ້ ມັນບໍ່ຢ້ານລູກຕົກເຮືອນບໍ່ນີ້ເນາະ? ຢ້ານຄືກັນ. ຮະ? ຢ້ານຄືກັນ. ອໍ ຄັນວ່າອັນນັ້ນກໍເອົາອັນນ່າ ຜ້າກະຈາດກໍໄດ້ເນາະ ມາປິດນະພີ່ນ້ອງ ປະມານຈັກອັນນີ້ ແຕ່ວ່າບໍ່ອັນນີ້ປານໃດ. ໄປ ດຽວຂຶ້ນໄປເບິ່ງເທິງເຮືອນກ່ອນຈັກໜ້ອຍ. ໂອ້ໂທ້ ເນາະ ໂພດແລ້ວນີ້. ເນາະ ເອົາ ເບິ່ງເດີ ຮຶບ. ອໍ ນີ້ກັ້ນຢູ່ເນາະ. ໂດຍ. ໂອ້ ໂອເຄ ເອົາ ເປັນໄຟເປັນຫຍັງໄດ້ຊະນ້ອງ ອັນ ຕໍ່ມາແຕ່ໃສຊະນີ້ນະ? ຕໍ່ຢູ່ເຮືອນເຂົາຫັ້ນ. ແຕ່ວ່າສິ້ນເດືອນມານີ້ເຮົາກໍຕ້ອງຈ່າຍຊ່ອຍເນາະ. ໂດຍ. ໂອ້. ເບິ່ງພີ່ນ້ອງ ນີ້ ຫັນຕົງໄປຫັ້ນກະແມ່ນຜ້າບັດຄືກັນ. ໂດຍ. ອັນນີ້ລາວກັ້ນຫ້ອງຢູ່ ອັນນີ້ຫ້ອງໜຶ່ງ ນອນ ພາລູກເຕົ້າກໍນອນຢູ່ນີ້ເນາະ. ໂດຍ. ຄັນຊິເວົ້າກໍຄວາມປອດໄພກໍຍັງບໍ່ປານໃດເນາະ. ໂດຍ. ຝົນຕົກໝົດມັນ ຮົ່ວບໍ່? ຮົ່ວໝົດ. ໂດຍ. ໃຊ່ນະ ທາງນີ້ກໍຮົ່ວໝົດ. ຄືວ່າສັງກະສີກໍຄືວ່າໃໝ່ຢູ່ເນາະ. ໂດຍ. ຊື້ໃໝ່ ແຕ່ລາວເຮັດຫັ້ນເດ້ ລາວແປງມັນບໍ່ຖືກເດ້. ມັນໄຫຼທາງອັນນັ້ນ ທາງເຂົາຕິດຕະປູຫັ້ນ. ເລີຍມັນຮົ່ວໝົດ. ຄັນຊິເວົ້າກໍແບບໃໝ່ຢູ່ ແຕ່ວ່າແບບເຮັດບໍ່ຖືກວິທີເນາະ. ໂດຍ. ຫຼັງຄາກໍເລີຍຮົ່ວ. ລະວັງແຕ່ລູກແຫຼະ ກຳລັງດື້ຊ້ຳ ກຳລັງມຶນຊ້ຳລູກເຈົ້າກໍເນາະ. ໂດຍ. ຜູ້ນ້ອຍໆ ຮະ. ເຂົ້າເດ້ຊະນ້ອງ ເປັນຈັ່ງໃດເຂົ້າ ແນວຢູ່ແນວກິນ ຫາກິນຈັ່ງໃດອັນນີ້ນະ? ເຂົ້ານີ້ບໍ? ໂດຍ. ອັນນັ້ນຖ້າຜົວຂ້ອຍຫັ້ນ ລາວມາເປັນເດືອນພຸ້ນ ລາວມາ ແລ້ວກໍເອື້ອຍຂ້ອຍ ຂ້ອຍມາລ້ຽງລູກເອື້ອຍຂ້ອຍຜູ້ໜຶ່ງຫັ້ນເດ້ ຜູ້ນ້ອຍໆ ລາວນອນຢູ່ຕາລາງຫັ້ນ. ແລ້ວເຂົາມາເຮັດວຽກ ແລ້ວເຂົາຊື້ໃຫ້ເປົາໜຶ່ງເທົ່ານັ້ນ. ອໍ. ເງິນເດືອນຜົວຂ້ອຍ ເດືອນໜຶ່ງຫັ້ນ 9 ແສນ ໝົດຊື້ເຂົ້າໃຫ້ລູກຂ້ອຍຫັ້ນ. ເງິນເດືອນຜົວນັ້ນ 9 ແສນ. ໂດຍ. ແຕ່ວ່າເຂົ້ານັ້ນໄດ້ສອບລະ 6 ແສນເນາະ. ໂດຍ. ໂອ້ ຜົວນັ້ນເດືອນໜຶ່ງຈັ່ງມາເທື່ອໜຶ່ງຊັ້ນບໍ? ໂດຍ. ໂອ້. ຜົວເດືອນໜຶ່ງຫາກໍມາເທື່ອໜຶ່ງ ກິນຫຍັງກໍບໍ່ມີຊ້ຳ ໄປຫາໜໍ່ໄມ້ຄືເຂົາກໍບໍ່ໄດ້. ຊິໄປຫາໜໍ່ໄມ້ຄ້າຂາຍກໍຍາກເນາະ. ໂດຍ. ລຳບາກ. ຕອນນີ້ນັ້ນຜົວເຈົ້າບໍ່ໄດ້ຢູ່ແລ້ວຕອນນີ້ເນາະ? ບໍ່ ລາວໄປຫາກິນ. ອໍ. ລາວມາແລ້ວ ລາວໄປຫາກິນ. ບັດນີ້ອັນຊິຈັກ ຄືລາວກັບມາແຕ່ລະເທື່ອນີ້ລາວຊິ 5 ໂມງ. ບໍ່ແມ່ນ ອັນແບບຄືກັບໄປຄ້າຍພຸ້ນນະ ປະມານຈັກມື້? ມື້ອື່ນພຸ້ນ ມື້ອື່ນນີ້ແຫຼະ. ຄືລາວກັບມານັ້ນຈັກມື້? ລາວໄປພຸ້ນເດ້ ມື້ອື່ນລາວເມືອພຸ້ນ. ອໍ ມື້ອື່ນຊິເມືອ. ໂດຍ. ອໍ ແລ້ວບັດນີ້ ຄືກັບມາແຕ່ລະເທື່ອນີ້ປະມານຈັກອາທິດຊະ ລາວມາຢູ່ນຳ? ລາວມາຢູ່ບໍ ປະມານ ອັນນັ້ນ 2 ອາທິດເຂົາມາ. 2 ອາທິດ. ໂດຍ. ໂອ້ ກໍຖືວ່າເຫິງຢູ່ຊະເນາະ. ໂດຍ. ໂດຍໆ. ຄັນບໍ່ມີວຽກ 2 ອາທິດ ຄັນມີວຽກອາທິດໜຶ່ງ ລາວມາ ລາວເມືອພຸ້ນ. ໂອ້ ກໍເຈົ້າກໍມີແຕ່ອາໄສເງິນເດືອນຜົວຫັ້ນແຫຼະເນາະ. ໂດຍ. ຊື້ເຂົ້າພີ່ນ້ອງ ອັນກະສອບນັ້ນນະ ເຂົ້າເປືອກຊັ້ນບໍ່ນ້ອງ? ໂດຍ ເຂົ້າເປືອກເຮັດໃຫ້ ອັນນັ້ນປີປາຍນີ້. ດຽວນີ້ໄດ້ລູກແລ້ວ ບໍ່ມີໃຜເອົາລູກ ກໍເລີຍບໍ່ໄດ້ເຮັດ. ປີນີ້ເລີຍ ອັນນ່າ ບໍ່ໄດ້ເຮັດໄຮ່ຊ້ຳປີນີ້ເນາະ. ໂດຍ. ສວນມັນກໍບໍ່ມີ ຂີ້ດິນເຮັດມັນກໍບໍ່ມີຊ້ຳ. ຂະໜາດໝ່ອງຢູ່ເຮືອນຊານນີ້ກໍຍັງຢູ່ນຳອັນນີ້ຄົນອື່ນເນາະ. ໂດຍ. ຕອນນີ້ນະ ເຈົ້າຢູ່ນັ້ນ ຢູ່ນຳກັນນັ້ນ ສີ່ຄົນບໍ່ ຄອບຄົວ? ສາມ. ສາມຄົນ ກັບຫຼານຂ້ອຍ. ຫຼານ? ໂດຍ. ຫຼານຄົນໃດນະ? ຫຼານລູກເອື້ອຍຂ້ອຍພຸ້ນ ເອົາລູກຂ້ອຍນັ້ນເດ້. ເອົາ ແມ່ລາວໄປໃສ? ແມ່ລາວໄປອັນນັ້ນເດ້ ລາວໄປເຮັດວຽກ. ລາວໃຫ້ຂ້ອຍເບິ່ງລູກ. ເຮັດວຽກຢູ່ໃສນະ? ເຮັດວຽກຢູ່ຊາຍແດນນີ້ ລາວເອົາເດັກນ້ອຍ. ແລ້ວນອນຢູ່ພຸ້ນເລີຍ? ໂດຍ. ອັນຜູ້ຍິງນີ້ບໍ່? ຜູ້ຊາຍ. ອໍ ຫຼານຜູ້ຊາຍ. ໂດຍ. ແລ້ວເທົ່າກັບຕອນນີ້ກະມານອນເຈົ້າຢູ່ນຳເຈົ້ານີ້? ໂດຍ. ອໍ ບັດນີ້ອັນແນວຢູ່ ເຂົາມີເງິນມີຫຍັງລາວຝາກມາໃຫ້ ລາວກໍຊື້ເຂົ້າມາໃຫ້ເຈົ້າຢູ່ບໍ່? ລາວຊື້ຢູ່. ອໍ ຊື້ຢູ່. ໂດຍ. ຕົວນີ້ກະເນາະ ຍຸງນີ້ຫຼາຍເດ້ນີ້ ບໍ່ເວົ້າແລ້ວນີ້ພີ່ນ້ອງເອີຍ. ຫຼາຍແລ້ວ ຢູ່ນອກນີ້ແຮງກະແຕັກເຕັມ. ພີ່ນ້ອງຂ້ອຍແຕ່ລະມື້ລາວມາກໍນອນຢູ່ນີ້ ນອນຢູ່ເນາະນີ້. ອໍ ນອນອັນຢູ່ລຸ່ມນີ້ບໍ່? ໂດຍ. ແຕ່ວ່າບໍ່ມີໝ່ອງນອນເດ້ເນາະ. ໂດຍ. ນັ່ງລົງກ່ອນຊະໄດ້ຊະເນາະ. ຢ້ານວ່າປວດແຂ້ງ ແປັບໜຶ່ງກ່ອນເນາະ. ໂອ້ຍ ພີ່ນ້ອງເອີຍ ນ້ອງຕີເນາະ. ຜົວເຈົ້າກັບເຈົ້ານີ້ອາຍຸສ່ຳກັນບໍ່? ບໍ່ ຜົວຂ້ອຍລາວອາຍຸ 40. ໂອ້ 40 ປີພຸ້ນ. 39 ແມ່ນແລ້ວ 39. ອໍ ຜົວ 39. ໂດຍ. ໂອ້ ຍ່າງ 40 ແລ້ວນີ້ເນາະ. ໂດຍ. ອໍ ແຕ່ວ່າເຈົ້ານີ້ກໍຊິປະມານ 20 ນີ້ເນາະ. ໂດຍ. ຕາມສຽງຄິດເບິ່ງນີ້ ປະມານ 20 ແຕ່ວ່າກະເອົາຜົວອາຍຸ 13 ປີເນາະ. ໂດຍ. ແມ່ນບໍ່ເຈົ້າເວົ້ານະ? ໂດຍ. ກະຫັ້ນແຫຼະເນາະ ບໍ່ມີຫຍັງຫຼາຍ ມີແຕ່ວ່າຢາກມາສົ່ງກຳລັງໃຈໃຫ້ທາງເອື້ອຍກັບນ້ອງຫັ້ນແຫຼະເນາະ. ໂດຍ. ເພາະວ່າຕ່າງຄົນກໍຕ່າງຮັບຮູ້ນຳກັນ ກໍຄືຄວາມລຳບາກຄືກັນຫັ້ນແຫຼະເນາະ. ຄັນຊິເວົ້າກໍ ໂດຍ ເລື່ອງທີ່ອາໄສ ເລື່ອງທີ່ພັກພິງຫັ້ນແຫຼະ ພີ່ນ້ອງເອີຍ. ກະຖ້າວ່າຜິດພາດຫຍັງມາ ຜິດຖຽງກັນອີກ ໂອ້ ຈັກຊິໄປທາງໃດແລ້ວບາດນີ້ເນາະ. ຄອບຄົວນະ ນຳກັນນະ ມີທັງເບິດທັງອັນນີ້ນະ ຈັກຄົນກໍເນາະ ພີ່ນ້ອງເຈົ້າ? ຫົກຄົນ. ມີຫົກຄົນບໍ່? ໂດຍ. ເຈົ້ານະເປັນລູກສາວຫຼ້າໝູ່? ໂດຍ. ອັນນ່າ ແມ່ນ້ອງເອິງນີ້ເປັນຄົນທີເທົ່າໃດຊະ? ຄົນທີອັນນັ້ນ ທີສີ່. ຄົນທີສີ່. ໂດຍ. ອໍ ແຕ່ວ່າພີ່ນ້ອງພາຍໃນຫົກຄົນນີ້ຄືຍັງເບິດເນາະ? ໂດຍ. ຍັງ ບໍ່ໄດ້ຍັງແລ້ວ ຍັງແຕ່ ຍັງສີ່ຄົນ ເສຍສອງ. ອໍ ຍັງສີ່ຄົນ. ໂດຍ. ອັນພາຍໃນສີ່ຄົນນີ້ກໍຢູ່ໃນບ້ານນີ້ບໍ່ ຕອນນີ້ກໍ? ສີ່ຄົນບໍ່ ລາວຢູ່ພຸ້ນ ຢູ່ບ້ານຫົວລົວຫັ້ນ. ອີກຄົນໜຶ່ງຢູ່ບ້ານຫົວລົວບໍ່? ໂດຍ. ອີກຄົນໜຶ່ງເປັນແມ່ຮ້າງ ລາວໄປເຮັດວຽກ. ອໍ ເອື້ອຍກົກກັບເອື້ອຍກົກ ຜູ້ທີໜຶ່ງ ຜູ້ທີສອງເສຍແລ້ວ. ເນາະ ເອົາ ກະຫັ້ນແຫຼະພີ່ນ້ອງເນາະ. ອັນນີ້ກະລູກນ້ອຍ ແລ້ວກະຄັນຊິໄປຫາໜໍ່ມົງໜໍ່ໄມ້ມາຂາຍນີ້ກະໄປບໍ່ໄດ້ເນາະ. ໂດຍ. ມັນບໍ່ມີຄົນເອົາລູກລາວພີ່ນ້ອງເອີຍ ມັນຊິເວົ້າກະ ເອົາ ມີແຕ່ວ່າຫັ້ນແຫຼະ ອັນບໍ່ຊຽງເອົາຂະໜົມໄປຝາກໃຫ້ລູກເຕົ້າເດີ. ໂດຍ. ເອົາລະ ໂດຍ ໂດຍ ເອົາຫັ້ນແຫຼະ ເບິ່ງແຍງຮັກແພງກັນເດີ ຊຸມເຈົ້າເດີ. ໂດຍ. ວ່າກັນພີ່ນ້ອງເອີຍ ເນາະ ນີ້ແຫຼະ ເຮືອນຊານລານຊ່ອງ ລາວກໍລະວັງແຕ່ລູກເຕົ້າຫັ້ນແຫຼະເນາະ. ໂດຍ. ເຈົ້າໂລດໄປພຸ້ນ. ເອົາ ມີແຕ່ວ່າຫັ້ນແຫຼະ ດຽວບໍ່ຊຽງຊິມາຢ້ຽມຢາມຖາມຂ່າວໃໝ່ເນາະ. ໂດຍ. ອັນໄປຖາມເບິ່ງລາວນຳໜ້ອຍເດີ. ໂດຍ. ຄືເຈັບທ້ອງນອນຄົດອະງອດຢູ່ກີ້ນີ້ ທາງແມ່ນ້ອງເອິງພີ່ນ້ອງ ກະເພາະຂຶ້ນ ລາວບໍ່ໄດ້ກິນເຂົ້າ ກິນເຂົ້າບໍ່ຕົງເວລາ ເນາະ. ເອົາ ສະບາຍດີນ້ອງເດີ. ໂດຍ ສະບາຍດີ. ໂດຍ. ເອົາ ອັນປົດໄມມາໃຫ້ບໍ່ຊຽງແດ່ນຳເຈົ້າ. ໂອເຄ ໄປເນາະ ຮູ້ສຶກວ່າລູກເຈົ້າຊິໄຫ້ແລ້ວເດີຮະ. ເພິ່ນເລີຍລະໃຫ້ລາວໄປເອົາລູກລາວໄປເດີນ້ອງເອີຍເນາະ. ໄປ ດຽວລົງໄປຂ້າງລ່າງກ່ອນ. ນະ ພີ່ນ້ອງເອີຍເນາະ ລອບໆ ທີ່ຊົນທີ່ເຊົາ ໝ່ອງພັກພິງ ກະຢູ່ໄປເນາະ ຍັງບໍ່ຮູ້ວ່າວັນເວລາຊິແນວໃດພີ່ນ້ອງເອີຍ. ອັນນີ້ກະຕາມທີ່ເບິ່ງນຳກັນຫັ້ນແຫຼະ ສອງເອື້ອຍນ້ອງພີ່ນ້ອງເອີຍ. ຢູ່ທີ່ດິນນີ້ກໍຄືທີ່ດິນຂອງທາງພີ່ເຂີຍ ມື້ໃດມື້ໜຶ່ງເຂົາເຈົ້າກະມາປຸກມາເຮືອນຊານຢູ່ນີ້ ຈັ່ງໃດກໍຕ້ອງອອກໄປຢູ່ແລ້ວເນາະພີ່ນ້ອງເນາະ ເພາະລູກເຕົ້າເຂົາເຈົ້າກໍຫຼາຍ. ໄປຊະເນາະພີ່ນ້ອງເອີຍ ຈັ່ງວ່າຈັ່ງຄຸຍນຳກັນ ດຽວເບິ່ງກັນ ທັງຊິໄຄແດ່ລະແມ່ນ້ອງເອິງເນາະ. ທີນີ້ລາວເຈັບທ້ອງພີ່ນ້ອງເອີຍ ກະເພາະຂຶ້ນ. ເລື່ອງທີ່ດິນຈັ່ງໃດກະດຽວເຮົາຫາເບິ່ງກ່ອນພີ່ນ້ອງເນາະ. ແຕ່ວ່າມີກະໃນລາຄາປະມານຈັກ 10 14 15 ຫຼືວ່າຈັກ 20 ນີ້ກະຈັ່ງວ່າກັນບາດນີ້ພີ່ນ້ອງເນາະ. ຂຶ້ນນຳພີ່ນຳນ້ອງ ໃຫ້ຄວາມສົນໃຈກັບລາວໄດ້ສ່ຳໃດເນາະພີ່ນ້ອງເນາະ. ໄປເນາະ ລາພີ່ລານ້ອງໄປກ່ອນ ນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ແລ້ວກະລືມໄປພີ່ນ້ອງເນາະ ລືມນຳສະເໜີ ຖ້າວ່າເປັນໄປໄດ້ກະ ໂອ້ຍເນາະ ຖ້າວ່າຄືທາງພໍ່ນ້ອງສອນລາວແບ່ງທີ່ດິນຂາຍໃຫ້ຄັກໄດ໋ພີ່ນ້ອງ ຕິດໝ່ອງຂ້າງເຮືອນໝ່ອງພະລັກນ້ອຍນະເນາະ ທີ່ດິນໝ່ອງອັນທາງນ້ອງອອນປູກມັນຫັ້ນນະພີ່ນ້ອງເອີຍ ແຕ່ວ່າກະຊົງຊິເປັນໄປໄລຍະເນາະ ເຂົາເຈົ້າບໍ່ຂາຍດອກພີ່ນ້ອງເອີຍ ກັບທີ່ດິນໝ່ອງທີ່ໜ້າບ້ານຂອງທາງອາເຈືອງຫັ້ນກະ ທາງພໍ່ເພິ່ນກະຊົງຊິບໍ່ຂາຍດອກ ອັນນັ້ນກະ ເພາະວ່າຂະໜາດແບ່ງຕອນນັ້ນລາວຍັງບໍ່ແບ່ງໃຫ້ເນາະພີ່ນ້ອງເນາະ ກະບໍ່ແນ່ໄດ໋ພີ່ນ້ອງເນາະ ລອງຖາມເບິ່ງນຳກັນ ເຖິງເທື່ອລາວວ່າແບ່ງຂາຍກະ ໂອ້ຍ ບໍ່ແນ່ແຫຼະພີ່ນ້ອງ ກະຊິໄດ້ໄປຢູ່ນຳກັນບໍ່ຈັກເນາະພີ່ນ້ອງເນາະ. ໄປເນາະ ຈັ່ງວ່າຈັ່ງຄຸຍນຳກັນບາຍໆເດີພີ່ນ້ອງເນາະ ທຳຄວາມຮູ້ຈັກນຳກັນອີກເນາະພີ່ນ້ອງເນາະ ສຳລັບທາງຄອບຄົວຍາດພີ່ນ້ອງນຳກັນໂດຍຕົງເລີຍ ທາງແມ່ນ້ອງເອິງພີ່ນ້ອງເນາະ ບາຍບາຍພີ່ນ້ອງ ສະບາຍດີ.